ະບາຍດີທຸກຄົນ, ມື້ນີ້ພົບກັບຂ້າພະເຈົ້າອີກເທື່ອໜຶ່ງ ກຽງໄກໄອທີ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການປິດໜ້າຕ່າງໂປຣແກຣມທີ່ເຮົາບໍ່ຕ້ອງການໃຊ້ ເມື່ອມັນປັອບອັບຂຶ້ນມາໂດຍທີ່ເຮົາບໍ່ໄດ້ເປີດນຳໃຊ້ ຄືແນວນີ້. ໃນກໍລະນີທີ່ເຮົາເຮັດເອກະສານ ຫຼືວ່າເຮັດຄອມເຮົາຢູ່ ມັນປາກົດໜ້າຕ່າງ ແລະ ໂປຣແກຣມອັນໜຶ່ງໂຊຂຶ້ນມາໃຫ້ນີ້ ເຮົາບໍ່ຕ້ອງການໃຫ້ມັນໂຊ ເຮົາຈະເຮັດແນວໃດ? ໂອເຄ ເຮົາມາເລີ່ມເຮັດກັນເລີຍ. ກ່ອນອື່ນກົດວິນໂດບວກ R ມັນຈະລັນປັອບອັບໂຕນີ້ຂຶ້ນມາ ໃຫ້ພິມຄຳວ່າ msconfig ເນາະ. ອັນນີ້ຂ້າພະເຈົ້າໄດ້ພິມໄປແລ້ວ ຈະໂຊຂຶ້ນມາ ແລ້ວຈັ່ງກົດໂອເຄ. ເມື່ອປາກົດໜ້າຕ່າງໂຕນີ້ມາ ໃຫ້ເຂົ້າມາທີ່ສະຕາດອັບ ແລ້ວກໍເປັນທາສແມເນເຈີນະ. ຫຼັງຈາກນັ້ນປິດໂປຣແກຣມທີ່ເຮົາບໍ່ຕ້ອງການນຳໃຊ້ ຄືຊາໂດໜຶ່ງມັນມັກຟ້ອງຂຶ້ນມາ ຂ້າພະເຈົ້າຈະດິສເອເບິນອອກມາ. ໂຕນີ້ມັນເອເນເບິນ ມັນຈະເປີດການໃຊ້ງານ ດິສເອເບິນ ປິດການໃຊ້ງານເນາະ ຫຼືໂປຣແກຣມໃດທີ່ເຮົາບໍ່ຕ້ອງການ ແລ້ວມັນເປີດອັດຕະໂນມັດ. ໂອເຄ ປິດໄປ. ວິທີທີສອງແມ່ນກົດຄອນໂທຣຊິບເອັສແຄັບຂຶ້ນມາຄືກັນ. ເມື່ອກົດຄອນໂທຣຊິບເອັສແຄັບສາມປຸ່ມພ້ອມກັນ ມັນຈະກົດໜ້າຕ່າງທາສແມເນເຈີໂຕນີ້ຂຶ້ນມາ ກໍໃຫ້ເຂົ້າມາບ່ອນສະຕາດອັບຄືເກົ່າເນາະ. ຫຼັງຈາກນັ້ນເປີດນຳໃຊ້ໂປຣແກຣມທີ່ຕ້ອງການຢາກເປີດ ຫຼືວ່າຢາກປິດໂປຣແກຣມທີ່ຢາກປິດ. ນີ້ຂ້າພະເຈົ້າປິດ ອັນນີ້ຢາກເປີດກໍຄລິກເອເນເບິນເປີດເນາະ ຄືຈັ່ງຊີ້ ຢາກເປີດກໍຄລິກເອເນເບິນເປີດ. ແລ້ວໂປຣແກຣມໃດທີ່ບໍ່ຢາກໃຫ້ເປີດອັດຕະໂນມັດເນາະ ກໍປິດ ຄືຊາໂດຢາກປິດກໍຄລິກດິສເອເບິນປິດໄວ້. ການເສັດສິ້ນໃນການບໍ່ຢາກໃຫ້ໂປຣແກຣມໂຊຂຶ້ນໂດຍອັດຕະໂນມັດ ເມື່ອເຮົາບໍ່ຕ້ອງການໃຊ້ງານ. ເທົ່ານີ້ຖືວ່າເປັນການສຳເລັດໃນການແກ້ບັນຫາ. ວ່າຈະເປັນປະໂຫຍດບໍ່ຫຼາຍກໍໜ້ອຍແກ່ຜູ້ເກີດບັນຫາດັ່ງກ່າວ. ຝາກກົດໄລກົດແຊເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂໍຂອບໃຈ.